ສະຫວັດດີຄ່ະ. ຊຶ່ງ EP ນີ້ກໍເປັນ EP ແຍກມາຈາກຂອງ T-pop stage ເນາະ ແລ້ວເຮົາກໍຈະມາຣີແອັກວົງ 4EVE ຕອນຂຶ້ນສະເຕດເນາະ ແລ້ວເຮົາກໍຈະມາເບິ່ງເລີຍນະວ່າມີເພງຫຍັງແດ່ ໜ້າຈະມີເພງວັນແລກຂອງວັນທີ່ເຫຼືອ ຟັງແຕ່ຊື່ເພງແລ້ວກໍແບບຮູ້ສຶກວ່າມີຄວາມໝາຍ ມີຂຶ້ນສະເຕດອີກເພງໜຶ່ງກໍຄືເພງ Like a Bling ເພງໄຕເຕີນນັ້ນເອງ ເຮົາຈະມາເບິ່ງເລີຍ ເປັນຊ່ວງແນະນຳ. ກິ່ນຄາມິຄາເຊເນາະ ຮານາ ສວຍແບບມັກຄອນເຊັບ ມັກຄອນເຊັບ ສົດໃສດີ. ມັນສົດໃສແຫຼະ ສວຍເລີຍ ເພງນີ້ ເພງນີ້ວັນແລກຂອງວັນທີ່ເຫຼືອ ແລ້ວເພງນີ້ໄດ້ຍິນມາວ່າເປັນເພງທີ່ແຕ່ງໃຫ້ກັບແຟນຄລັບຂອງວົງ. ໂອ້ຍ ເຈັດວັນເຈັດສີ ອຸ້ຍ ສວຍ ຮູ້ສຶກໃໝ່ງາມ ແບບໃໝ່. ອຸ້ຍ ຮານາ ສີຜົມນີ້ນະ ລຸກຂອງຮານາແຕ່ງໃນມື້ນີ້ ອຸ້ຍ ລວມນາງຟ້າຕິບໍ? ແມ່ນ. ບໍ່ແມ່ນເທບທິດາຝົນເລີຍນະ. ອຸ້ຍ ອາຍ ອຸ້ຍ ໂອ້ ສຽງໃສ ສຽງໃສມາກ ເປັນຫຍັງວະ? ເຂີນ ເຂີນນະຊະ. ໂອ້ຍ ຂ້ອຍຢູ່ຄືກັນ. ຮານານະ ລຸກນີ້ງາມໃດ໋. ສີຜົມນະ ເຂົ້າເດ້ ຊຸດ ສີຜົມ ເຂົ້າກັນເລີຍ. ແສງອີ່ຫຍັງກໍດີເດ້ເນາະ ແສງ ແມ່ນ ໂອ້ ອຸ້ຍ ຊັອດນີ້ ຄືເຮົາກຳລັງແບບນັ່ງເບິ່ງຢູ່ໃນສະເຕດແທ້ໆນະ. ໂອ້ ມີຄວາມເຈົ້າຍິງເນາະ. ອ້າຍ ແລ້ວກໍ ມີຄວາມໝາຍເລີຍ ເພງນີ້ມີຄວາມໝາຍເລີຍ. ກໍສົມກັບເປັນເພງທີ່ແບບແຕ່ງໃຫ້ນະ. ແມ່ນ ແຕ່ງໃຫ້ແຟນຄລັບ. ແມ່ນ ຄວາມໝາຍເລິກເຊິ່ງອີ່ຫຼີ. ແຟນຄລັບນ້ອງແມ່ນ ຫຼືວ່າແຟນດອມຫັ້ນນະ ຈະແມ່ນຊື່ວ່າ Four Eye. ເພງນີ້ນ້ອງໆແຕ່ງໃຫ້ເພື່ອໃຫ້ແຟນຄລັບເນາະ ຕອບແທນແຟນຄລັບ. ອຸ້ຍ ເລີດເດີ ແບບບໍ່ແມ່ນສະເຕດທຳມະດາເດີ. ກາຍເປັນເພື່ອໄປແຄ່ວ່າໃຫ້ເຈົ້າເລີຍ. For you. ຂໍມອບໃຫ້ເຈົ້າ for you ເລີຍ. ຕໍ່ມາແມ່ນ Like a Bling ເນາະ ເປັນສະເຕດຕໍ່ເລີຍ. ສະເຕດຕໍ່. ໂອ້ ປ່ຽນເວ ປ່ຽນເວເລີຍ. ໂອ້ ອຸ້ຍ ຄໍຕູມນະ. ຄອສຕູມນະ ໃນ MV ປັງຈັ່ງໃດ ໃນສະເຕດປັງຈັ່ງຊັ້ນ. ແຕ່ວ່າໄປໃນສະເຕດຄືແບບວ່າສາມາດແບບໂຊອັນຂອງຄອສຕູມໄດ້ ແມ່ນໆ ແລ້ວແບບ ໂດດເດັ່ນ. ມັນໄດ້ເຫັນເຕັມ. ແມ່ນ ເຕັມຕາ ມັນເຫັນເຕັມ ເລີຍ ມັນສະຫວ່າງ ແສງດີເດ້ອັນນີ້ວ່າ. ແມ່ນ ແລ້ວກະການແພນກ້ອງຕ່າງໆ ໂອ້ ເຫັນນະ ຟຽວມາກ. ໂອ້ຍ ຟຽດ ຟຽວ. ໂອ້ ອາຍຫວານມາກ. ແມ່ນ. ອຸ້ຍ ໝົດຄືນ. ນ້ອງຂາວເນາະ. ແບັກກຣາວສະເຕດຄ້າຍໆມີຄວາມເກົາຫຼີເນາະ. ແບບ T-pop ນີ້ມາໄກໄດ໋. ແມ່ນ. ຮູ້ສຶກບໍ່ນ້ອຍໜ້າເລີຍ. ບໍ່ເປັນສອງຂອງໃຜເລີຍຫັ້ນນະ. ມັກທ່ອນນີ້ແຫຼະເອີຍ. ມີຊົງພະລັງດີນະທ່ອນນີ້. ເລີດ. ຫວາຍຕ້ອງສັ່ນ ສັ່ນຄອນແລ້ວປະ? ເສື້ອຕົວນີ້ ເສື້ອຕົວນີ້ຄັກດີເລີຍ ເກ ເກດີ. ທຸກຄອສຕູມມີກິມມິກນະ. ອຸ້ຍ ອາຍ. ຮູ້ສຶກວ່າແຕ່ລະຄົນນະເດັ່ນເຕັມເບິດ ບໍ່ມີກົບກັນເລີຍ ແບບດຶງຄວາມເປັນຕົວເອງອອກມາໄດ້ເບິດ. ເພື່ອແບບ ດີອະ. ໂອ້ ອາຍ ເປັນສູງ. ອຸ້ຍ ທ່າປະຈຳໂຕຂອງວົງແຫຼະ. ມີໂຄສອັບໜ້າພ້ອມ. ແຕ່ລະຄົນຄືບໍ່ຫຼຸດຄວາມເມື່ອຍເລີຍ. ແມ່ນ ຮູ້ສຶກວ່າມີເອເນີຈີ. ແຕ່ລະຄົນບໍ່ຫຼຸດເລີຍໃດ໋ ຮູ້ສຶກແບບວ່າສະຕອງ ສາຍຕາເຮົາໄດ້ກວດໄປເບິດທຸກຄົນ ແບບເຮົາໄດ້ເກັບກຳທຸກຢ່າງ. ທຸກຄົນນະມີຊີນເທົ່າກັນເບິດ ບໍ່ມີໃຜດຣອບເລີຍ ບໍ່ມີໃຜກົບໃຜ. ຮູ້ສຶກວ່າເດັ່ນທຸກຄົນ. ເຮົາເບິ່ງແລ້ວແບບມັນແຕກຕ່າງຈາກທົ່ວໄປນະ ເພາະວ່າປົກກະຕິເຮົາຈະແບບເຫັນແຕ່ໃນ MV ຫັ້ນນະ ເຮົາຈະບໍ່ໄດ້ເຫັນຂຶ້ນສະເຕດແບບມາໂຊຄວາມສາມາດ. ແລ້ວຮູ້ສຶກວ່າມາເຫັນລະ ໄຟບໍ ກ້ອງບໍ ຫຼືວ່າແຕ່ລະຢ່າງຫັ້ນນະ ຮູ້ສຶກວ່າອົງປະກອບດີເບິດ. ແມ່ນ ແບບທຽບເທົ່າເປັນສອງຂອງໃຜເລີຍ. ແມ່ນ ມີແຕ່ມາເບິ່ງໃນຈຸດນີ້ຄືແບບວ່າກ້າວກະໂດດຂຶ້ນຫຼາຍເລີຍໃນ T-pop ໄທ. ແມ່ນໆ EP ໜ້າໜ້າຈະຂຶ້ນສະເຕດ ແຕ່ກໍໜ້າຈະປ່ຽນຊຸດອີກ. ອັນນີ້ເປັນຄົນໜຶ່ງເດ້ທີ່ລຸ້ນວ່າແຕ່ລະສະເຕດຫັ້ນນະ ຈະມີຊຸດ ແບບ ອັນຄອສຕູມຈະແບບເຊີໄພຫຍັງເຮົາບໍ່ ແບບຈະມີກິມມິກເຊີໄພຫຍັງເຮົາ. ອຸ້ຍ ຄອສຕູມນີ້ຈະມີຢູ່ໃນ MV ບໍ່ ມັນເປັນສີສັນຢ່າງໜຶ່ງຂອງການຂຶ້ນສະເຕດ ແລ້ວນ້ອງໆແຕ່ລະຄົນນະ ບໍ່ວ່າຈະຮ້ອງເພງໃດກະຖ່າຍທອດເພງນັ້ນອອກມາໄດ້ດີຫັ້ນນະ. ທີ່ປະທັບໃຈກໍຄືເພງວັນແລກຂອງວັນທີ່ເຫຼືອເນາະ ກະສົມກັບທີ່ວ່າມີຄົນໄດ້ຄອມເມັນໃຫ້ເຮົາເບິ່ງເນາະ ເພາະວ່າມັນດີອີ່ຫຼີ. ເພງນີ້ຫັ້ນນະ ແຕ່ງມາເພື່ອ 4EVE ໂດຍສະເພາະເລີຍ ມີຄວາມເຊື່ອມໂຍງລະຫວ່າງແຟນຄລັບກັບສິນລະປິນເອງຫັ້ນນະ ໃຫ້ໄດ້ໃກ້ຊິດຫຼາຍຂຶ້ນ. ເນື້ອເພງກໍແບບມີຄວາມໝາຍທີ່ແບບວ່າ ຖ້າແບບບໍ່ມີ 4EVE ກໍຄືຈະບໍ່ມີນ້ອງໆໃນທຸກມື້ນີ້ຫັ້ນນະ. ແມ່ນ ແບບຂາດໃຜໄປບໍ່ໄດ້ເລີຍ. ແມ່ນ ສຸດທ້າຍກະຝາກກົດໄລ ກົດແຊ ກົດ Subscribe ແລະທີ່ສຳຄັນຢ່າລືມກົດກະດິ່ງ ເພື່ອຄລິບໃໝ່ໆຂອງເຮົາຈະໄດ້ແຈ້ງເຕືອນນຳ. ໂດຍ ບາຍບາຍ.